ສະບາຍດີເພື່ອນໆ ພີ່ໆ ນ້ອງໆ ນີ້ກໍມາຮອດນາແຖວໂຄກອີກແລ້ວເນາະເຈົ້າ. ບໍ່ມີນ້ຳບາດນີ້ ຝົນຕົກແຕ່ຢູ່ນາແຄມບ້ານ ຢູ່ບ້ານແຄມບ້ານ ພວກນາແຄມບ້ານນັ້ນໄດ້ແຫຼະ ມີນ້ຳເນາະ ຕົກທັງວັນທັງຄືນ. ແຕ່ມານາໂຄກຂ້ອຍ ສາງບໍ່ມີຮອດນ້ຳໄດ໋ພີ່ນ້ອງ. ເດ້ ນ້ຳໃນຫ້ວຍໃນໜອງນີ້ ບໍ່ມີຮອດນ້ຳ ແຄມໜອງບໍ່ມີນ້ຳພີ່ນ້ອງ. ນາແຄມໂຄກນີ້ບໍ່ມີນ້ຳນີ້ ໜອງແທ້ໆ ບໍ່ມີນ້ຳຈັກກີແປັບນີ້ ມີແຕ່ລ່ອງດຽວນີ້ໄດ໋ພີ່. ເຈົ້າຊິວ່າແນວໃດຄືເຈົ້າ? ໂພດວ່າມັນບໍ່ມີນ້ຳໃດ ຫາເລາະເກັບໝາກມ່ວງກິນ. ມາທົ່ງມາທ່າຂ້ອຍກໍດີ ນີ້ໝາກມ່ວງສຸກ ໝາກມ່ວງຫຍັງນີ້ເນາະ ໝາກມ່ວງ ໝາກມ່ວງ ໝາກມ່ວງນີ້ ນ້ຳຊິມີໃສພີ່ນ້ອງ. ນີ້ ດຽວເບິ່ງກົກເທິງບໍ່ມີໝາກ ມັນຢາກຮ່ວງແລ້ວນະເຈົ້າ. ເດ້ ໝາກນ້ອຍໆ ມີຢູ່ ຢ່າແຫຼະ ຂ້ອຍບໍ່ເອົາແຫຼະ ໝາກບໍ່ຕົງກັບໝາກນ້ອຍ. ໃຫຍ່ກໍໃຫຍ່ໂພດ. ບ່ອນລີກໍໄດ້ ນ້ຳບໍ່ທັນມາຮອດຊີ້ຊ້ຳ. ໃນຮ່ອງນີ້ກໍບໍ່ມີນ້ຳ ໄປເຮັດແນວໃດ? ກ້ອນຂີ້ໄຖຫາວກຸນໆ ມານາໂຄກນະ ສ່ຳນີ້ແຫຼະພີ່ນ້ອງ. ໄຖແຕ່ພຸ້ນມື້ມັນຫາວພຸ້ນໄດ໋ນີ້. ຄັນມາໄຖມື້ນີ້ພໍດີຕິດຕີນລົດໄຖຄັກປານໃດໄດ໋ນີ້ ໄປກໍບໍ່ໄດ້ສ່ຳນີ້. ຈື່ງົວຜູ້ເຈົ້າຢູ່ບໍ່ນໍ ງົວມັນຫຼາຍແທ້ບາດນີ້. ສູງໄມ້ຍາງອັນນີ້ ນາທົ່ງນີ້ບັດຂ້ອຍມີໄມ້ຍາງອີກ. ຈັກຊິວ່າວ່າໃດ ມື້ໜຶ່ງຂ້ອຍກໍໄປຫຼາຍບ້ານ ມາທົ່ງນີ້ກໍເຫັນທົ່ງນີ້ ພີ່ນ້ອງເອີຍ. ເປັນຕາເຮັດຕາໄປມັນກວ້າງ ເສຍແຕ່ແຮງຂ້ອຍບໍ່ທັນມີວ່າຊັ້ນ. ໂອ້ຍ ກາຍມີແລ້ວວ່າຊັ້ນ ເຖົ້າແລ້ວ ມັນກາຍມີເນາະ ກາຍມີແລ້ວແຮງກໍໄດ້. ທົ່ງນັ້ນກໍຢາກເຮັດ ທົ່ງນີ້ກໍຢາກໄປ ມີແຕ່ບ່ອນຢາກໄປບາດນີ້ ເວລາແຮງບໍ່ມີແລ້ວ. ມາເຫັນໄມ້ງາມໆ ກໍຊິອອນ ຊິອອນໄມ້ ຢາກປູກອີກເດ້ເນາະ. ຢາກເບິ່ງໄມ້ຍາງຕົ້ນງາມໆ ຢາກປູກໄມ້ດູ່ໄມ້ຍາງຫຼາຍໆ ເນາະ. ຊ່ວງນັ້ນກໍຊ່ວງໝາກມ່ວງເນາະ ຕົ້ນໝາກມ່ວງຫັ້ນນະ. ນ້ຳແຖວນີ້ຖືວ່າມັນເປັນຮ່ອງເນາະ ຮ່ອງບໍ່ໃຫຍ່ປານໃດ. ເຮັດລີອັດຕ້ອນອັດປາ ຍາມເດືອນ 11 12 ປາໂຕ້ງປາຕ້ອນ ພີ່ນ້ອງເອີຍ ຕາມທຳມະຊາດ ກິນຕາມທຳມະຊາດບ້ານເຮົາ. ຕະກ້າກໍເກືອບວ່າແຫ້ງກິນໆ ພຸ້ນແຫຼະ ທົ່ງນີ້ກໍໄດ້ ເພາະວ່າມີແຕ່ໃນກ້ອນຂີ້ໄຖນີ້ ຂ້າງລ່ອງ. ຖ້າແມ່ນນ້ຳລ່ວງຮ່ອງນີ້ກະ ຊິມີແຮງຢູ່ດອກ. ມັນບໍ່ມີໃນໄຮ່ນາກໍໄດ້ເນາະ ພໍຊິໄດ້ສູບຂຶ້ນແດ່ນ້ຳກໍດີ. ອັນນີ້ຈູບເອົາໃສ່ເຈົ້າ ຈູບບາດໜຶ່ງກໍບົກແລ້ວອັນນີ້ ເພາະວ່ານ້ຳມັນມີແຕ່ຮ່ອງດຽວ ໃນໜອງແທ້ໆກໍໄດ້ ໃນຫ້ວຍແທ້ກໍໄດ້. ເລາະໄປເບິ່ງທົ່ງກວ້າງນຳກັນ. ເພື່ອນໆ ເລາະທົ່ງ ເລາະທົ່ງກວ້າງວ່າຊັ້ນ. ເດ້ ຮ່ອງ ເພິ່ນກໍຄາຕົ້ນໄມ້ເພິ່ນປູກໄວ້ເນາະ ຕົ້ນໄມ້ໄຜ່ ຕົ້ນກໍໄມ້ໄຜ່. ໜອງຮ່ອງອັນນີ້ ນ້ຳຍັງບໍ່ມີ ອັນນີ້ນ້ຳມັນຄ້າງຊື່ໆ ຄ້າງຮ່ອງຂີ້ໄຖຊື່ເນາະ. ເພິ່ນຍັງບໍ່ທັນໄຖຮຸດກະຊັ້ນແລ້ວພີ່ນ້ອງ ລ້ຽງງົວລ້ຽງຄວາຍ ຫອມເຂົ້າ ຫອມເຂົ້າເລີຍເດ້ບັດນີ້ ຍາມເພິ່ນດຳເບິດນີ້ກະ ຄວາຍງົວກະຄືນອີກໂຄກເນາະ. ຄວາຍງົວຍັງຫຼາຍຢູ່ໃດບ້ານຂ້ອຍ ຖືວ່າປ່າດົງກະຊິຍັງຫຼາຍ. ຕອນນີ້ເພິ່ນກະລ້ຽງຕາມທົ່ງຕາມທ່າ ພໍເພິ່ນດຳນາເບິດກະຊິຂຶ້ນໄປລ້ຽງພຸ້ນແລ້ວ ປ່າພຸ້ນແຫຼະເນາະ ໂຄກທີ່ຍັງບໍ່ທັນໄດ້ແປນພຸ້ນແຫຼະ. ລາຍຕາເພື່ອນໆ. ເລາະທົ່ງນຳກັນ. ເລາະທົ່ງຊົມທົ່ງ. ອ້າວ ບໍ່ແມ່ນເພິ່ນດຳນາແລ້ວບໍ່ນໍ?